ໃນຕອນບ່າຍຂອງວັນທີ 27 ພະຈິກ 2025 ສະຖາບັນການຕ່າງປະເທດ, ກະຊວງການຕ່າງປະເທດ ຮ່ວມກັບກົມອົບຮົມຄະນະໂຄສະນາອົບຮົມສູນກາງພັກ ໄດ້ຈັດພິທີປິດສູນຝຶກອົບຮົມບຳລຸງທິດສະດີແນວທາງຂອງພັກຊຸດທີ 1 ໃຫ້ກັບພະນັກງານກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ ພາຍຫຼັງທີ່ໄດ້ດຳເນີນມາແຕ່ວັນທີ 18 ພະຈິກ 2025. ໃຫ້ກຽດເປັນປະທານຮ່ວມໃນພິທີປິດໃນຄັ້ງນີ້ ໂດຍສະຫາຍ ໄມທອງ ທຳມະວົງສາ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ສະຫາຍ ສາຄອນ ພົມມະລາດ ກຳມະການຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ການຝຶກອົບຮົມທິດສະດີຊຸດທີ 1 ນີ້ ແມ່ນໄດ້ດຳເນີນໄປດ້ວຍບັນຍາກາດອັນດີ, ຜ່ານການແລກປ່ຽນບົດຮຽນປະສົບການວຽກງານຕົວຈິງ ແລະ ການສົນທະນາລະຫວ່າງຄູອາຈານ, ວິທະຍາກອນ ແລະ ຜູ້ເຂົ້າຝຶກອົບຮົມ, ເຊິ່ງໄດ້ຍົກໃຫ້ເຫັນເຖິງທິດສະດີທີ່ຕິດພັນກັບພຶດຕິກຳໃນການເຮັດວຽກຕົວຈິງ ຕໍ່ກັບການຜັນຂະຫຍາຍແນວທາງນະໂຍບາຍຂອງພັກໃນແຕ່ລະໄລຍະ. ເຫັນວ່າການຝຶກອົບຮົມຄັ້ງນີ້ແມ່ນໄດ້ຮັບຜົນສຳເລັດຕາມຈຸດປະສົງເປົ້າໝາຍທີ່ໄດ້ວາງໄວ້ຢ່າງຈົບງາມ. ຜູ້ເຂົ້າຮັບການຝຶກອົບຮົມແມ່ນມີຄວາມບຸກບືນຮ່ຳຮຽນ ຈົນຮຽນຮູ້ ແລະ ເຂົ້າໃຈເນື້ອໃນອັນເປັນພື້ນຖານ ແລະ ຄວາມໝາຍຄວາມສຳຄັນ, ພື້ນຖານທິດສະດີມາກ-ເລນິນ ແລະ ບົດຮຽນຕ່າງໆ ທີ່ຕິດພັນກັບການພັດທະນາເສດຖະກິດສັງຄົມ. ນອກນັ້ນ, ຜູ້ເຂົ້າຮ່ວມຝຶກອົບຮົມກໍໄດ້ໄປທັດສະນະສຶກສາທີ່ອະນຸສອນສະຖານປະທານໄກສອນ ພົມວິຫານ ເພື່ອສືບຕໍ່ຄົ້ນຄວ້າປະຫວັດ, ພາລະກິດການປະຕິວັດຊາດປະຊາທິປະໄຕ ແລະ ແບບແຜນການດຳລົງຊີວິດຂອງປະທານໄກສອນ ພົມວິຫານ ເພື່ອນຳມາໝູນໃຊ້ເຂົ້າໃນການເຮັດວຽກ ແລະ ການດຳເນີນຊີວິດຂອງຕົນ ໃຫ້ກາຍເປັນພະນັກງານທີ່ມີຄຸນນະພາບ ແລະ ເປັນແບບຢ່າງທີ່ດີໃຫ້ກັບມະຫາຊົນ. ພ້ອມນີ້ກໍຕ້ອງໄດ້ເອົາໃຈໃສ່ ນຳເອົາບົດຮຽນ ແລະ ຄວາມຮັບຮູ້ທີ່ໄດ້ຄົ້ນຄວ້າຮ່ຳຮຽນຈາກການເຂົ້າຮ່ວມຊຸດຝຶກອົບຮົມໃນຄັ້ງນີ້ ໄປສືບຕໍ່ຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານຕົວຈິງໃຫ້ມີຄຸນນະພາບ, ມີປະສິດທິຜົນສູງສຸດ ແລະ ໄດ້ຮັບຜົນສຳເລັດ.